ທ່ານຜູ້ຊົມທີ່ເຄົາລົບ, ໃນຕອນເຊົ້າຂອງວັນທີ 13 ພຶດສະພາ 2025 ຄະນະພັກຄະນະນຳ ພະນັກງານກະຊວງການຕ່າງປະເທດໄດ້ຮັບຟັງການເຜີຍແຜ່ຜົນສຳເລັດກອງປະຊຸມວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງທົ່ວປະເທດປະຈຳປີ 2024 ແລະ ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ເຂົ້າຮ່ວມໃນກອງປະຊຸມມີສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງການຕ່າງປະເທດ, ພ້ອມດ້ວຍຄະນະພັກຄະນະນຳ, ສະມາຊິກພັກ, ພະນັກງານທົ່ວກະຊວງການຕ່າງປະເທດ. ສະຫາຍ ວັນດີ ບຸດສະດີ ຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງການຕ່າງປະເທດ ໄດ້ຍົກໃຫ້ເຫັນຜົນສຳເລັດດ້ານດີດ້ານອ່ອນ, ສາເຫດ, ບົດຮຽນທີ່ຖອດຖອນໄດ້ຂອງການປະຕິບັດໜ້າທີ່ວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງໃນ 1 ປີທີ່ຜ່ານມາ ແລະ ແຜນການທິດທາງໃນ 1 ປີຕໍ່ໜ້າ, ໂດຍຈະສ້າງການຫັນປ່ຽນທີ່ແຂງແຮງ ແລະ ເລິກເຊິ່ງຂອງວຽກງານພະນັກງານ ເພື່ອສືບຕໍ່ນຳພາໃນຂະແໜງການຕ່າງປະເທດ ໃຫ້ເປັນໄປຕາມແນວທາງນະໂຍບາຍຂອງພັກວາງໄວ້. ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງການຕ່າງປະເທດ ໄດ້ເຜີຍແຜ່ຜົນສຳເລັດກອງປະຊຸມວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງທົ່ວປະເທດປະຈຳປີ 2024 ເພື່ອເຮັດໃຫ້ສະມາຊິກພັກ, ພະນັກງານ, ລັດຖະກອນຂອງກະຊວງການຕ່າງປະເທດ ຮັບຮູ້ເຂົ້າໃຈຢ່າງເປັນເອກະພາບຕໍ່ກັບເນື້ອໃນຜົນສຳເລັດຂອງກອງປະຊຸມດັ່ງກ່າວ ແລະ ນຳໄປຜັນຂະຫຍາຍເຂົ້າໃນວຽກງານຕົວຈິງຂອງຕົນ, ແນໃສ່ໃນການເສີມຂະຫຍາຍດ້ານຕັ້ງໜ້າ, ແກ້ໄຂຂໍ້ຄົງຄ້າງ ແລະ ສິ່ງຫຍໍ້ທໍ້ຕ່າງໆ ໃຫ້ບັນລຸຕາມລະດັບຄາດໝາຍທີ່ວາງໄວ້. ພາຍຫຼັງສຳເລັດການເຜີຍແຜ່ເອກະສານແລ້ວ, ກໍໄດ້ຈັດພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ບັນດາໜ່ວຍພັກທີ່ຂຶ້ນກັບອົງຄະນະພັກກະຊວງການຕ່າງປະເທດ ປະຈຳປີ 2024 ຈຳນວນ 38 ໜ່ວຍພັກ ຈາກທັງໝົດ 59 ໜ່ວຍພັກ. ພ້ອມດຽວກັນນັ້ນ, ບັນດາໜ່ວຍພັກກໍໄດ້ຈັບມືແຂ່ງຂັນ ເພື່ອພ້ອມກັນຕັ້ງໜ້າໃນການຈັດຕັ້ງປະຕິບັດແຜນການສ້າງໜ່ວຍພັກປອດໃສ ປະຈຳປີ 2025 ໃຫ້ມີຜົນສຳເລັດສູງ, ຮັບປະກັນດ້ານປະລິມານ ແລະ ຄຸນນະພາບ ຕາມທິດຊີ້ນຳຂອງຂັ້ນເທິງວາງໄວ້. ໃນໂອກາດນີ້, ສະຫາຍ ທອງສະຫວັນ ພົມວິຫານ ກໍໄດ້ໂອ້ລົມ ແລະ ເຜີຍແຜ່ຊີ້ນຳກ່ຽວກັບການຈັດຕັ້ງປະຕິບັດຄຳແນະນຳໃນການສ້າງພັກໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ ສະບັບປັບປຸງ, ເຊິ່ງຈະເລີ່ມໃນການຈັດຕັ້ງປະຕິບັດໃນປີ 2025 ຕໍ່ກອງປະຊຸມ, ໂດຍໄດ້ເນັ້ນໜັກໃຫ້ເພີ່ມທະວີຄວາມເອົາໃຈໃສ່, ເສີມຂະຫຍາຍດ້ານດີ ແລະ ເອົາໃຈໃສ່ໃນການປັບປຸງຂໍ້ຄົງຄ້າງໃນວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເພື່ອຮັບປະກັນໃຫ້ໄດ້ທັງປະລິມານ ແລະ ຄຸນນະພາບ ຕາມທິດຊີ້ນຳຂອງຂັ້ນເທິງ. ທັງນີ້ກໍເພື່ອເປັນການຮັບປະກັນໃຫ້ການຈັດຕັ້ງຜັນຂະຫຍາຍແນວທາງໃນຂະແໜງວຽກງານການຕ່າງປະເທດ ເວົ້າລວມ, ເວົ້າສະເພາະກໍແມ່ນບັນດາໜ່ວຍພັກທີ່ມີຄວາມປອດໃສເຂັ້ມແຂງໜັກແໜ້ນ ສີ່ດ້ານ ຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ ແລະ ແບບແຜນວິທີການນຳພາເຮັດວຽກໃຫ້ນັບມື້ນັບມີບາດກ້າວຂະຫຍາຍຕົວຂຶ້ນໄປເລື້ອຍໆ.